ຍັງບໍ່ທັນໄດ້ພົບເດີ ບໍ່ທັນໄດ້ເຫັນບ່ອນນ້ຳຖ້ວມນະ. ມັນຊິຢູ່ຕິດກັບກະໂຕປ່າຫ້ວຍຊີມັງເພິ່ນບໍ່ ຫຼືຈັ່ງໃດເນາະ. ມັນກະມີບ່ອນຕ່ຳບ່ອນສູງເນາະ ທ່ານຜູ້ຊົມເນາະ. ບຶກ ບຶກ ໂອ້ ເລາະຂ້າງທາງເດີ ເລາະສອງຂ້າງທາງ. ສອງຂ້າງທາງແຄມຂອງ ເລາະຫາຈຸດບ່ອນນ້ຳຖ້ວມຂັງເນາະ ຍັງບໍ່ເຫັນເດີ ບໍ່ເຫັນນ້ຳຖ້ວມຂັງເດີ. ແລ້ວໃກ້ຊິຮອດວັດແລ້ວເນາະ ຊິຮອດວັດອີ່ຫຍັງ ວັດທ່າແຂກໃຕ້ ຫຼືວັດເຂົາລ້ຽວ ໃກ້ຊິຮອດ ໃກ້ຊິຮອດແລ້ວ ທ່ານຜູ້ຊົມ. ທາງເລາະແຄມຂອງ ທາງເລາະແຄມຂອງ. ທັກທາຍສະບາຍດີ ພາບບັນຍາກາດຍາມທ່ຽງເນາະ ຂອງວັນທີ 7 ບໍ່ເນາະ ທີ 7 ຫຼື ທີ 8 ນີ້ ຂໍໂທດນຳ ບໍ່ຈື່ຮອດມື້ຮອດຍາມລະ. ທາງພໍ່ບ້ານພາເລາະລະໄດ້ຊິພາທ່ານຜູ້ຊົມເນາະ ຊິພາທ່ານຜູ້ຊົມໄປເບິ່ງໄປຊົມ ໄດ້ຍິນເຫັນເພິ່ນລົງນັ້ນເນາະ ລົງເຟສລົງລາຍເນາະ ວ່ານ້ຳຖ້ວມ ນ້ຳຖ້ວມບ້ານປາກຊີມັງ ແລ້ວກະບ້ານເຫຼົ່າໂພໄຊເນາະ ເມືອງທ່າແຂກ ແຂວງຄຳມ່ວນ ທາງໄປທາດເມືອງເກົ່າ ຢູ່ໃນໂຕເມືອງເນາະ ວ່າແລ້ວກະຢູ່ໃນໂຕເມືອງ ແຕ່ກະສະໄໝຕະກີ້ກະເຄີຍຖ້ວມຢູ່ ແຕ່ບໍ່ໄດ້ຖ້ວມມາກະຄືລາວວ່າຈະເຂົ້າ 7-8 ປີເນາະ. ແຕ່ວ່າປີນີ້ນະ ມັນເປັນຫຍັງບັງເອີນວ່າເພິ່ນເຮັດຫຍັງ ປາກປະຕູນ້ຳເນາະ ແຕ່ກ່ອນລະບໍ່ໄດ້ເຮັດເດີ ປາກຊີມັງນະ ກະໂຕປາກຊີມັງຕົກໃສ່ນ້ຳຂອງ. ປີນີ້ລະເພິ່ນໄດ້ເຮັດລະ ບໍ່ທັນໄດ້ສຳເລັດ ແຕ່ຊົງຈັກມັນເປັນອັນໃດເນາະ ມີອັນກີດກັ້ນບໍ່ ແຕ່ວ່ານ້ຳມັນຍື່ງຂຶ້ນມາຖ້ວມ. ເອົາ ໄປເບິ່ງນຳກັນເນາະ. ອັນນີ້ລະທາງພໍ່ບ້ານພາເລາະລະໄດ້ມາຮອດເລາະເສັ້ນທາງແຄມຂອງເນາະ ແລ້ວກະໄດ້ມາຖ່າຍຊົມໃຫ້ທ່ານຜູ້ຊົມຮູ້ເຫັນ. ບາງທ່ານກະເຫັນຫຼາຍໆຄົນຢູ່ເນາະ ເພິ່ນມາຖ່າຍມາຫຍັງລົງແລ້ວ ບໍ່ຈັກ ເພິ່ນບໍ່ຈັກທີ່ໄປທີ່ມາເນາະ ບໍ່ຈັກປະຫວັດ. ອັນນີ້ແມ່ນປະຕູຫຍັງເພິ່ນເວົ້າຫັ້ນນະເນາະ ປະຕູໂຂງຫຍັງ ທາງເຂົ້ານີ້ໄປໃສ? ອັນນີ້ລະທາງພໍ່ບ້ານພາເລາະລະຊິອະທິບາຍປັນທ່ານຜູ້ຊົມຟັງເດີ. ປະຕູໂຂງແຫ່ງນີ້ລະສ້າງມາແຕ່ຕະກີ້ພຸ້ນລະ ແຕ່ສະໄໝລະບອບເກົ່າມາເນາະ ສະໄໝລະບອບເກົ່າມາ ຕໍ່ມາໃຊ້ລະບອບໃໝ່ນີ້ຂຶ້ນມາສ້າງນີ້ກະຄືຊິແມ່ນສີໄມ້ລາຍມືແຕ່ຄາວຝຣັ່ງປົກຄອງເນາະ ຄາວຝຣັ່ງປົກຄອງເມືອງທ່າແຂກຫັ້ນລະ ເພາະວ່າຝຣັ່ງມັນເຂົ້າມາຍຶດປີ 1946 ເນາະ ແລ້ວມັນກະຄອບຄຸມໝົດ ແລ້ວກະໄດ້ສ້າງຄຸກຫັ້ນແຫຼະເນາະ ຄຸກ ເອົາໄວ້ຜູ້ຂັງຄົນນັກໂທດເນາະ ຫຼືວ່າມາຫຍັງຕ່າງໆຫັ້ນລະ ອັນນີ້ບໍ່ໄດ້ພັນລະນາເນາະ. ບາດນີ້ຕົກມາສະໄໝດຽວນີ້ກະສະໄໝປົດປ່ອຍເນາະ ປະເທດລາວເຮົານະໄດ້ຮັບການປົດປ່ອຍ 1975 ມານີ້ກະເພິ່ນຍັງໄດ້ຊົມໃຊ້ຢູ່ ໄດ້ຊົມໃຊ້ມາຫຼາຍປີນະ ຊົມໃຊ້ຢູ່ນີ້ລະ. ອັນນີ້ກະຊິຢູ່ຄາດຄະເນວ່າຊິຢູ່ປະມານໝ່ອງ 10 ປີເນາະ ຫຼືວ່າ 10 ປີນີ້ລະ ເພິ່ນໄດ້ເຄື່ອນຍ້າຍອອກໄປແລ້ວ. ແຕ່ກີ້ລະມັນເປັນຄຸກໃຫຍ່ ເຂົາຮ້ອງວ່າຄຸກແຂວງ ຄຸກແຂວງຢູ່ນີ້ລະ. ດຽວນີ້ເພິ່ນໄດ້ຍ້າຍໄປຢູ່ພຸ້ນລະ ຄຸມຂັງບ້ານຄຳຂີ້ໄກ່ ຫ່າງຈາກໂຕເມືອງອອກໄປກະຢາກເຂົ້າ ເກືອບເຂົ້າ 20 ຫຼັກເນາະ ປະມານ 17 18 ຫຼັກພຸ້ນລະ. ແລ້ວໄປໄວ້ຢູ່ພຸ້ນ ໄກທາງດຳເຂົ້າໄປກໍຢູ່ລາວໆ ປະມານໄກທາງດຳເຂົ້າໄປແລ້ວນະ 3 ຫຼັກເນາະ. ອັນນີ້ເພິ່ນກໍຊິເຮັດອີ່ຫຍັງນະ ອັນນີ້ກໍບໍ່ຮູ້ເນາະ ເພິ່ນຊິເຮັດຄືນບໍ ເພິ່ນກໍມີການກໍ່ສ້າງຢູ່ເດີນີ້ເດີ. ເພິ່ນຊິເຮັດຄືນມາອີກບໍ ຫຼືເພິ່ນຊິເຮັດຫຍັງກໍຍັງບໍ່ຮູ້. ອັນນີ້ ໂຄງຮ່າງເພິ່ນເຮັດດ້ວຍເຫຼັກເບິດ. ໂອ້ຍ ເຫຼັກ ເຫຼັກໃຫຍ່ເດ້ທ່ານຜູ້ຊົມເອີຍ. ໂອ້ ມີແຕ່ເຫຼັກບັກໃຫຍ່ໆເລີຍ. ເພິ່ນຊິເຮັດຫ້ອງຄຸມຂັງຄືນບໍ ຫຼືວ່າເຮັດແນວໃດເນາະ ກໍຍັງບໍ່ຮູ້ເພິ່ນເນາະ. ເພາະວ່າເພິ່ນກໍຍັງບໍ່ໄດ້ຂຽນປ້າຍບອກຊີ້. ອັນນີ້ລະເປັນແບບນີ້ລະ ລະມີສອງປ່ອງເດີ ທາງເຂົ້າທາງອອກ ທາງເຂົ້າທາງອອກ. ທາງພຸ້ນ ຕົວພຸ້ນອີກມີປ່ອງໜຶ່ງພຸ້ນ ມີປ່ອງໜຶ່ງຢູ່ພຸ້ນ. ແລ້ວທ່ານຜູ້ ປະມານປະເລາະຊິມາຖ່າຍໃຫ້ທ່ານຜູ້ຊົມຮູ້ເຫັນເນາະ. ອັນນີ້ເປັນປະຕູໂຂງເດີ ປະຕູໂຂງເຂົ້າຄ້າຍຄຸມຂັງ ສະໄໝເກົ່າ ສະໄໝເກົ່າ ສະໄໝກີ້ພຸ້ນລະເນາະ. ສະໄໝສົງຄາມ ກ່ອນສົງຄາມອີກ. ກໍພຸ້ນລະ 1946 ພຸ້ນລະເນາະ. ບ່ອນທີສອງນີ້ລະ ມັນບໍ່ແມ່ນນະ ປະຕູໂຂງເດີ ພໍ່ບ້ານປະເລາະເວົ້າຜິດລະ. ປະຕູໂຂງມີໝ່ອງດຽວ ພໍ່ບ້ານປະເລາະຖ່າຍລະ. ອັນນີ້ໝ່ອງນີ້ນະ ມັນເປັນ ເພິ່ນເວົ້າວ່າຫໍຄອຍ ຫໍຄອຍສຳລັບວ່າຄົນຍາມຂຶ້ນໄປຢູ່ເທິງພຸ້ນລະ. ໂອ້ໂຫ ເຂົ້າໄປຢູ່ເທິງ ແລ້ວກໍຈົກປ່ອງທາງຊ່ອງອອກເນາະ ຢ້ານວ່ານັກໂທດ. ແຕ່ກີ້ເປັນກຳແພງເດີທ່ານຜູ້ຊົມເດີ. ສະໄໝແຕ່ກີ້ພໍ່ບ້ານປະເລາະກໍເຄີຍປາກົດເຫັນຢູ່ ເປັນກຳແພງອ້ອມໝົດນະ. ກວ້າງຂວາງ ບັນຈຸນັກໂທດໄດ້ກໍຊິແມ່ນເປັນຫຼາຍຮ້ອຍຫັ້ນລະເນາະ. ກວ້າງຂວາງໄດ໋. ພໍ່ບ້ານປະເລາະກໍສະໄໝນັ້ນກະໃຫຍ່ແລ້ວເນາະ ໃຫຍ່ແລ້ວ ສະລິກບ່າວແລ້ວ. ໂອ້ຍ ກາຍເປັນບ່າວແລ້ວ. ອັນນີ້ລະແມ່ນຫໍຄອຍເດີ ຫໍຄອຍ ຫໍຄອຍຂອງ ບໍ່ແມ່ນຫໍຄອຍຂຶ້ນໄປທ່ຽວຊົມນະ ຫໍຄອຍຄົນຍາມ. ຄົນຍາມເພິ່ນແນມຢ້ານຄົນໂທດນັ້ນລະ. ລັກໂຕນຄຸກ ຊິວ່າແລ້ວກໍເນາະ ລັກອອກຈາກຄຸກ. ອັນນີ້ລະ ມັນເປັນບ່ອນຍາມເພິ່ນ ບໍ່ແມ່ນປະຕູໂຂງທາງເຂົ້າເດີ ທ່ານຜູ້ຊົມເດີ. ນີ້ລະ ມັນເປັນແບບນີ້. ອັນນີ້ກຳແພງເກົ່າມັນກໍຍັງຫຼົງເຫຼືອຢູ່. ກຳແພງເກົ່າມັນນະ ໂຕນະ ກຳແພງແຕ່ກີ້ແຕ່ກ່ອນມັນຍັງຫຼົງເຫຼືອຢູ່. ກົກໄມ້ຂຶ້ນຫໍ້ຫຸ້ມ ແລ້ວກໍເລີຍ ເພິ່ນກໍເລີຍຕັດອອກແລ້ວເນາະ. ຫໍຄອຍ ຫໍຄອຍ ບ່ອນຍາມ ບ່ອນຍາມນັກໂທດ. ອັນນີ້ເພິ່ນກຳລັງສ້າງເນາະ ກໍເພິ່ນ ໂຄງການເພິ່ນ ມັນເອົາມີແຕ່ເຫຼັກໃຫຍ່ໆ ທ່ານຜູ້ຊົມເອີຍ. ເຫຼັກນີ້ຄືຊິແມ່ນໜ້າ 20 ພຸ້ນລະເນາະ ກໍຊິແມ່ນ 15 ຄູນ 20 ບໍ. ສີນີ້ວ່າຄືມາຫຍັງ ມັນໃສ່ເຫຼັກໃຫຍ່ໝົດເລີຍ. ຫາກບໍ່ທັນໄດ້ສຳເລັດເດີ ເພິ່ນກໍກຳລັງເຮັດ ທະຍອຍເຮັດຢູ່. ເພິ່ນຊິເຮັດຫຍັງ? ເພິ່ນຊິເຮັດຄຸກຄືນບໍເນາະ ເຮັດບ່ອນຄຸມຂັງຄືນບໍເນາະ.